ຕົ້ມກິນເນາະພີ່ນ້ອງ ເອົາເມືອໄປແລ້ວ ແຕ່ວ່າເພິ່ນຈະກິນດິບເລີຍເນາະ ຄືວ່າເມືອໄປແລ້ວກິນເລີຍ. ເຄີຍກິນແບບນັ້ນວ່າຊັ້ນ ຊິນເຄີຍ. ຖືວ່າເກັບໃສ່ໄມ້ຄົງໄມ້ຄານ ໃສ່ນ້ຳໜ້ອຍກໍເຢິບ. ໂອ້ ນັ່ງພື້ນເລີຍເນາະ. ໄປຊົມບັນຍາກາດຍາມແລງໆ ຂອງພີ່ນ້ອງເຜົ່າມັງກອງເພິ່ນມາຕັກນ້ຳກິນເນາະ. ນີ້ຄືພາບບັນຍາກາດທີ່ເຮົາພາພີ່ນ້ອງພາຊົມພາທ່ຽວນຳພີ່ນ້ອງເນາະ. ໂອເຄ ເຂົ້າໄປເລີຍເນາະ. ນ້ອງນ້ອຍເພິ່ນມາຕັກນ້ຳກິນພີ່ນ້ອງ. ນ້ຳກິນເປັນບໍ່ນ້ຳສ້າງຢູ່ໃນທົ່ງນາເລີຍເນາະ. ບໍ່ນ້ຳ ນີ້ກໍເປັນທົ່ງໄຮ່ທົ່ງນາພີ່ນ້ອງ. ເຂົາເລີ່ມກ່ຽວເຂົ້າແລ້ວລະ ເພາະວ່າກ່ຽວເຂົ້າແລ້ວກໍຊິບໍ່ງາມເນາະ ບ່ອນນີ້ເນາະ ມັນຊິບໍ່ງາມອີກ ເປັນພາບບັນຍາກາດ. ເປັນບໍ່ນ້ຳກາງໄຮ່ນາເນາະ. ນີ້ຕັກໃຫ້ລາວພ້ອມ. ນ້ຳກິນເດ້ພີ່ນ້ອງເອີຍ ນ້ຳກິນ. ເອົາເມືອນີ້ກໍບໍ່ໄດ້ຕົ້ມບໍ່ໄດ້ຫຍັງເລີຍແຫຼະເນາະ ໄປກິນເລີຍ. ແຫຼ່ງນ້ຳກິນຂອງພີ່ນ້ອງຊາວລາວໃນຊົນນະບົດ. ຕັກຂວດໃຜຂວດລາວພີ່ນ້ອງ. ຜູ້ນີ້ຢາກອາຍກ້ອງແດ່ຜູ້ນີ້ ຜູ້ນີ້ເພິ່ນບໍ່ອາຍແລ້ວຜູ້ນີ້. ຜູ້ສາວເດ້ ບາງຄົນກໍອາຍກ້ອງໃນຊົນນະບົດ. ນີ້ເພິ່ນຮ່າຍ ຕັກຮ່າຍຊ່ອຍໝູ່ເດ້ພີ່ນ້ອງເອີຍ. ໃກ້ເຕັມແລ້ວບໍ່ເຈົ້າ? ຟ້າວຕັກໄດ໋ ນ້ຳແຫ້ງໝົດໄດ໋ ນ້ຳແຫ້ງປະໄດ໋. ທົ່ງໄຮ່ທົ່ງນາງາມພີ່ນ້ອງເອີຍ. ປີນີ້ເຂົ້າບໍ່ງາມ ປີກາຍນີ້ບ່າວຈ່ອຍມາ ໂອ້ ເຂົ້າງາມມາເລີຍ. ບ່ອນເພິ່ນຕັກນີ້ກໍຄົນກໍຫຼາຍ ມາຕັກນ້ຳຢູ່ນີ້ພີ່ນ້ອງ. ແຕ່ວ່າປີນີ້ບໍ່ຫຼາຍເນາະ ເຮົາມາເທື່ອໃດກໍບໍ່ຄ່ອຍເຫັນຄົນຫຼາຍ. ເມືອນີ້ຕົ້ມບໍ່ລະ? ຕົ້ມບໍ່? ຕົ້ມເລີຍບໍ່ ຫຼືວ່າກິນເລີຍ? ລາວບໍ່ຮູ້ຈັກພາສາລາວເດ້ພີ່ນ້ອງ ບ່າວຈ່ອຍຖາມ. ເອີ້ນຫຍັງ ຕະກວກບໍ່? ຕະກວກບໍ່? ບ່າວຈ່ອຍກໍພາສາຊົນເຜົ່າ ພາສານີ້ກໍຮູ້ແດ່ບໍ່ຮູ້ແດ່ ຟັງເຂົ້າໃຈ ແຕ່ວ່າບາງເທື່ອກໍເວົ້າບໍ່ໄດ້ຫຼາຍເນາະພີ່ນ້ອງເນາະ. ສາວນີ້ລາວກໍຮຶໆໆຢູ່ເນາະ. ເພິ່ນລະອາຍເດ້ ຢ້ານຜູ້ບ່າວເຫັນເດ້ເນາະ. ຜູ້ບ່າວເຫັນກໍແຮ່ງດີເດ້ ເຈົ້າດຸໝັ່ນ. ຜູ້ບ່າວເຫັນເຈົ້າ ໂອ້ ນາງອັນນີ້ດຸໝັ່ນອີ່ຫຼີແມ່ເອີຍ ມາຂໍໂລດແຫຼະ. ເຈົ້າກໍໄດ້ແຟນໂລດແຫຼະ. ເຈົ້າບໍ່ຢາກໄດ້ບໍ່ແຟນບໍ່? ເຈົ້າຊື່ແນວໃດລະ? ນ້ອງຫຍັງ? ອອກຊ່ອງອ້າຍແລ້ວກໍຜູ້ບ່າວເຫັນແລ້ວ ໂອ້ ດຸອີ່ຫຼີແມ່ເອີຍ ສາວບ້ານນີ້ເດ້. ເພິ່ນກໍໃຫ້ແມ່ ໃຫ້ຫາກັນນັ້ນແລ້ວລາວນະ ຫາກັນຕຳເຂົ້າແລ້ວບໍ່? ນາງນ້ອຍເພິ່ນກໍ ເອົາ ເຈົ້າກໍຍັງບໍ່ຍອມຂຶ້ນເນາະ ຖ້າກ່ອນບໍ່? ແຂງແຮງເດີ ແຂງແຮງ ໄປ ຈູ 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 ໂອ້ ຍັງລ້າງອັນນັ້ນນ້ຳເນາະ. ຕາຍແລ້ວເດີນະ ຟ້າວໆ ໄວໆ ລາວວ່າ ໄປ ຈູ ບາດນີ້. ຜູ້ມາຕັກກໍມາຕັກພີ່ນ້ອງ ກັບແລ້ວເນາະ. ຕອນແລງໆນີ້ກໍຫຼານນ້ອຍເພິ່ນມາຕັກນ້ຳພີ່ນ້ອງ ສອງເອື້ອຍນ້ອງແລ້ວນີ້ເນາະ. ນ້ອງເຈົ້າບໍ່ຫຼ້າຜູ້ນີ້? ບໍ່ແມ່ນເນາະ. ລ້າງຂວດ ທາງໜ້າເຮົານີ້ນ້ອງແພງ ນ້ອງແພງຕຳເຂົ້າແລ້ວລະບໍ່ມື້ນີ້? ແລ້ວແລ້ວ. ເຈົ້າໄດ້ເຂົ້າໂຮງຮຽນບໍ່ລະ? ນ້ອງແພງຍັງບໍ່ໄດ້ເຂົ້າໂຮງຮຽນເນາະ. ໄດ້ລະ 10 ປີພີ່ນ້ອງ. ປ.1 ປ.2 ກໍບໍ່ໄດ້ເຂົ້າບໍ່? ເຂົ້າ. ຮອດ ປ. ໃດລະ? ປ.3 ປ.3 ແລ້ວກໍອອກເນາະ. ອອກຫຼາຍປີແລ້ວບໍ່? ຫຼາຍ. ໂດຍ ບັນຍາກາດກາງທົ່ງໄຮ່ທົ່ງນາເລີຍເດີພີ່ນ້ອງ. ມື້ນີ້ຖືມາຈັກຕຸກມາຕັກນ້ຳ? ຫົກຕຸກ. ມື້ກ່ອນເຮົາຖ່າຍເພິ່ນຕຳເຂົ້ານ້ອງແພງນີ້ພີ່ນ້ອງ. ມາກ່ຽວເຂົ້າບໍ່ແມ່ເຖົ້າ? ຮັບຈ້າງບໍ່ ຫຼືນາໂຕເອງ? ນາໂຕເອງເນາະ. ນາໂຕເອງ. ໂດຍ ໂດຍ ໂດຍ. ໂອ້ຍ ຈັກໜ້ອຍນີ້ກໍໄດ້ກ່ຽວໂຕນີ້ແລ້ວເນາະ. ນີ້ພີ່ນ້ອງເພິ່ນມາ ເຈົ້ານາເພິ່ນ. ລ້າງຂວດ ລ້າງຂວດມາຕັກນ້ຳກິນເນາະ. ມາຕັກນ້ຳບໍ່? ຕັກນ້ຳກິນບໍ່? ເພິ່ນຍ່າງມາທາງນີ້ ມາແຕ່ນາບໍ່? ມາແຕ່ສວນບໍ່? ອັນນີ້ຜູ້ນີ້ກໍລະອາຍ. ເຕັມຂວດນີ້ກໍມັນກຽມແລ້ວ. ແຕ່ວ່ານ້ຳໃສຈົບເຈືອເລີຍພີ່ນ້ອງ ນ້ຳ ເຮົາຊິໃຫ້ເບິ່ງນ້ຳ. ມັນເປື້ອນບໍ່ ລາວຈຶ່ງຖອກຄືນເນາະ. ພິ່ນບໍ່ໄດ້ໃສ່ກັ່ນຕອງເລີຍເນາະ. ຖ້າເປັນໄປໄດ້ກໍຕົ້ມກິນເນາະພີ່ນ້ອງ ເອົາເມືອໄປແລ້ວກໍ ແຕ່ວ່າເພິ່ນຈະກິນດິບເລີຍເນາະ ຄືວ່າເມືອໄປແລ້ວກິນເລີຍ. ເຄີຍກິນແບບນັ້ນວ່າຊັ້ນ ຊິນເຄີຍ. ນີ້ນ້ອງແພງເພິ່ນນີ້ໃກ້ຊິແລ້ວແລ້ວລາວວ່າ. ນາງນ້ອຍກໍຖືກະຍັງຄັກແທ້ເນາະ ຕຽມແລ້ວເພິ່ນວ່າ ຂ້ອຍຊິອັນນັ້ນໄດ້ວ່າ ຊິໃສ່ແລ້ວ. ໂອ້ ສຽງນ້ຳພົດບອກໆໆໆເນາະ ນ້ຳເຂົ້າ. ດ່ວນເດ້ ດ່ວນລະຈຸ່ມເລີຍ ດ່ວນລະເນາະ. ຫາຍຊ່ອຍກັນລະເມືອພ້ອມກັນເພິ່ນວ່າ. ຖືວ່າເກັບໃສ່ໄມ້ຄົງໄມ້ຄານ ໃສ່ກະຍົງກະຍາງແລ້ວຊິແມ່ນຕຽມອອກເມືອໄດ໋ພີ່ນ້ອງເອີຍ ຄ່ຳແລ້ວເດ້. ຍົກຂຶ້ນແລ້ວ ລ້າງກ່ອນ. ນາງນ້ອຍກໍເຢິບ ໂອ້ ນັ່ງພື້ນເລີຍເນາະ. ນ້ອງແພງມັນກິນເລີຍ. ຊິເມືອພ້ອມກັນນະ ຕາມເບິ່ງນີ້ເນາະ. ຈູເນາະ. ມາແລ້ວພີ່ນ້ອງເອີຍ ຍ່າງລັດປ່າລັດດົງພຸ້ນໃດ໋ ເຂົ້າໄປກາງບ້ານກໍເນາະ.